ໃນວັນທີ 11 ພະຈິກ 2025 ນີ້ ທີ່ຫ້ອງວ່າການປົກຄອງແຂວງອັດຕະປື ໄດ້ຈັດກອງປະຊຸມຄົ້ນຄວ້າປຶກສາຫາລື ແລະ ວາງແຜນເພື່ອກະກຽມສ້າງຕັ້ງຕາແສງ ໂດຍການເປັນປະທານຂອງທ່ານ ທະນູໄຊ ບັນຊາລິດ ຮອງເຈົ້າແຂວງອັດຕະປື, ມີຄະນະນຳພະແນກການອ້ອມຂ້າງແຂວງເມືອງ ພ້ອມດ້ວຍຂະແໜງການກ່ຽວຂ້ອງເຂົ້າຮ່ວມ. ໃນທີ່ປະຊຸມໄດ້ຜ່ານເອກະສານຄຳສັ່ງແນະນຳຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການສ້າງຕາແສງ ໂດຍສະເພາະຂັ້ນຕອນ ແລະ ເງື່ອນໄຂມາດຕະຖານການສ້າງຕັ້ງຕາແສງ ຕ້ອງມີຄົບເງື່ອນໄຂຕາມທີ່ໄດ້ກຳນົດໄວ້ໃນມາດຕາ 60 ຂອງກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບປັບປຸງປີ 2025 ເຊິ່ງໄດ້ລະບຸໄວ້ວ່າຕ້ອງມີທີ່ຕັ້ງທາງດ້ານພູມສາດທີ່ເໝາະສົມແກ່ການປົກຄອງ ແລະ ການສະໜອງການບໍລິການຂອງລັດໃຫ້ແກ່ປະຊາຊົນ. ໃນນີ້ຕາແສງໃນຕົວເມືອງຕ້ອງມີຈຳນວນພົນລະເມືອງຢ່າງໜ້ອຍ 14,000 ຄົນ, ຕາແສງຢູ່ເຂດທົ່ງພຽງພູພຽງມີພົນລະເມືອງຢ່າງໜ້ອຍ 7,000 ຄົນ ແລະ ຕາແສງຢູ່ເຂດພູດອຍມີພົນລະເມືອງຢ່າງໜ້ອຍ 2,800 ຄົນ ແລະ ມີບ້ານຢ່າງໜ້ອຍສາມບ້ານຂຶ້ນໄປ, ແຕ່ບໍ່ເກີນ 35 ບ້ານ. ສຳລັບຕາແສງທີ່ປະກອບມີສາມບ້ານ ແມ່ນຕາແສງທີ່ຂຶ້ນກັບເມືອງ ທີ່ມີຈຳນວນບ້ານໜ້ອຍ ທັງເປັນບ້ານທີ່ຕັ້ງຢູ່ໃນເຂດຊົນນະບົດຫ່າງໄກສອກຫຼີກ, ມີໂຄງລ່າງພື້ນຖານ ແລະ ເງື່ອນໄຂໃນການພັດທະນາເສດຖະກິດສັງຄົມ. ກໍລະນີບໍ່ຄົບເງື່ອນໄຂ ແຕ່ເຫັນວ່າມີຄວາມຈຳເປັນ, ໂດຍສະເພາະແມ່ນຄວາມຈຳເປັນທາງດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການພັດທະນາເສດຖະກິດສັງຄົມ ແລະ ອື່ນໆ, ກໍສາມາດສ້າງຕັ້ງຕາແສງໄດ້, ແຕ່ຕ້ອງປະຕິບັດຕາມຂັ້ນຕອນທີ່ໄດ້ກຳນົດໄວ້ໃນຄຳແນະນຳສະບັບນີ້. ໃນທີ່ປະຊຸມຜູ້ເຂົ້າຮ່ວມໄດ້ຮັບຟັງການລາຍງານສະພາບການເຄື່ອນໄຫວເກັບກຳຂໍ້ມູນການກະກຽມເພື່ອສ້າງຕັ້ງຕາແສງຢູ່ແຂວງອັດຕະປື. ໃນນີ້ແຂວງອັດຕະປືປະກອບມີຫ້າເມືອງ, ມີ 140 ບ້ານ. ທົ່ວແຂວງມີພົນລະເມືອງທັງໝົດ 171,700 ກວ່າຄົນ, ມີ 37,200 ກວ່າຄົນ, ມີ 32,261 ຫຼັງຄາເຮືອນ. ຕາມຂໍ້ມູນສະຖິຕິຂອງຂະແໜງພາຍໃນປີ 2024 ມີນາຍບ້ານທັງໝົດ 140 ທ່ານ, ຍິງເຈັດທ່ານ, ຮອງນາຍບ້ານມີ 482 ທ່ານ, ຍິງ 92 ທ່ານ. ໃນນີ້ມີກຳມະການພັກເມືອງສາມທ່ານ. ໃນເບື້ອງຕົ້ນ ອີງໃສ່ການເກັບກຳຂໍ້ມູນການສຳຫຼວດທີ່ຕັ້ງພູມລຳເນົາຂອງປະຊາກອນ ແລະ ຈຳນວນພົນລະເມືອງ, ຜ່ານການຄົ້ນຄວ້າ, ປຶກສາຫາລື, ວິເຄາະ, ວິໄຈຄວາມເປັນໄປ ແລະ ອີງໃສ່ກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງປີ 2025 ມາດຕາ 60 ແລະ ອີງໃສ່ຄຳສັ່ງແນະນຳຂອງຄະນະຈັດຕັ້ງສູນກາງພັກກ່ຽວກັບການສ້າງຕາແສງ ເພື່ອໃຫ້ສອດຄ່ອງຕາມລະບຽບກົດໝາຍ. ຄະນະນຳແຂວງ, ເມືອງ ແລະ ຂະແໜງການກ່ຽວຂ້ອງໄດ້ກຳນົດສ້າງຕາແສງຢູ່ແຂວງອັດຕະປືເບື້ອງຕົ້ນ 17 ຕາແສງ. ໃນນີ້ເມືອງສານໄຊມີສີ່ຕາແສງ, ເມືອງສະໜາມໄຊມີສີ່ຕາແສງ, ເມືອງສາມັກຄີໄຊມີສາມຕາແສງ, ເມືອງໄຊເສດຖາມີສາມຕາແສງ ແລະ ເມືອງພູວົງມີສາມຕາແສງ.